ກິນໄດ້ບໍ່ນີ້? ບໍ່ໄດ້. ເອົ້າ ມັນຄືມາແນວນີ້ນີ້? ອອກທຳມະຊາດ. ບໍ່ແມ່ນຜັກຂົມອັນນ່າໃສ່ເຂົາເຈົ້າໝູກະທະຫຍັງ ບໍ່ແມ່ນບໍ່? ບໍ່ແມ່ນ. ທາງນີ້ກໍເນາະ ເອົາ ເປີດໄວ້ຫຼາຍໆໂລດ. ເບິດເທົ່ານີ້ບໍ່? ໂດຍ. ສອງມື້ແລ້ວເດ້ນີ້ເນາະ. ເອົ້າ ເມື່ອວານນີ້ກໍສອບໜຶ່ງ ມື້ນີ້ກໍອີກສອບໜຶ່ງ. ເຂົ້ານີ້ ໂອ້ ເຫັນເວົ້າແລ້ວພີ່ນ້ອງ ທາງເທິງນີ້ເພິ່ນ ທາງພີ້ນີ້ເພິ່ນຊິເນັ້ນເຂົ້າ ແນວກັບນີ້ຊິບໍ່ປານໃດເນາະ. ໂດຍ. ເນັ້ນເຂົ້າເດ້ ເຂົ້ານີ້ກໍກິນແທ້ກິນວ່າເລີຍພີ່ນ້ອງ ກັບນີ້ຊິບໍ່ຄ່ອຍເນັ້ນປານ. ເບິດແລ້ວບາດນີ້ ຮຽບຮ້ອຍເດ້ ທາງຫົວຈັກນີ້ບໍ່? ເອົາເນາະ ນ້ຳພີ່ນ້ອງເນາະ ມີກໍຕ້ອງໃຊ້ ຖ້າບໍ່ມີນ້ຳນີ້ ໂອ້ຍ ເວົ້າເລື່ອງນ້ຳນີ້ກໍສຳຄັນທີ່ສຸດໄດ໋ນີ້ພີ່ນ້ອງເນາະ. ຊັກເສື້ອຜ້າໜ້າແພ ອາບນ້ຳອາບໃນ ຈະໄປອາບນ້ຳຫ້ວຍນີ້ໄກເນາະ. ລາງເທື່ອເຮົາເຮັດວຽກເຮັດງານຊີ້ກໍແລ່ນໜ້າແລ່ນຫຼັງຫັ້ນນະພີ່ນ້ອງເນາະ. ອັນນີ້ກໍເລື່ອງນ້ຳນີ້ຖືວ່າສຳຄັນໃນທີ່ສຸດເນາະ ສຳລັບທາງໃນຄອບໃນຄົວເນາະພີ່ນ້ອງເນາະ. ເອົາ ອັນນີ້ໜ້າຈະເບິດແລ້ວນີ້ພີ່ນ້ອງ ຢູ່ທາງນ້ອງອອນກໍຊິເປີດໃສ່ມາເພີ່ມອີກເນາະ. ອັນກະຖາງໂຕນີ້ຍັງຮົ່ວຢູ່ບໍ່ໂຕນີ້? ດຽວຈັ່ງຫາແນວມາຕິດເອົາເນາະ ມັນງ່າຍໆໜຶ່ງດອກໂຕນີ້ນີ້ ແຜ່ນນ້ອຍໆໜຶ່ງ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ສະພາບອາກາດມື້ນີ້ ໂອ້ ແຕກຕ່າງກວ່າມື້ວານເນາະ ສີຄຶ້ມໆ ແລ້ວກະໜາວໆ ເຢັນໆເດ້ມື້ນີ້ພີ່ນ້ອງເນາະ. ເບິ່ງ ດຽວເບິ່ງທາງນັ້ນ ຄືວ່າຟ້າຝົນຄືຊິຕົກຊ້ຳ ທາງເມືອງນອງພຸ້ນເນາະ ຈະວ່າຕົກບໍ່ຈັກພຸ້ນ. ເອົາເນາະ ອາກາດວັນເວລາມັນກະປ່ຽນແປງກັນແບບດຽວກັນເບິດຫັ້ນແຫຼະພີ່ນ້ອງເນາະ. ຫຶ ມີຫຍັງ? ໂອ້ ຢືນຢູ່ນ້ຳກະໄດປານນີ້ ຄັກອີ່ຫຼີນີ້. ເອົາ ໃສ່ ຍັງແຄ້ນຢູ່ບໍ່? ກິນເຂົ້າຫຼາຍ ຍັງແຄ້ນຢູ່ ຍັງບໍ່ທັນໄດ້. ໄກ່ເນາະ ເນາະ ໃສ່ ຫວຍ ມາແຄ້ນເຫິງແທ້. ເອົາ ເຮັດ ໜຶ່ງ ສອງ one two. ເອົາ ໂອເຄ ເອົາ ເປີດນ້ຳນີ້ແຫຼະ ພໍໄດ້ໃຊ້ນີ້ແຫຼະພີ່ນ້ອງ ພວກຜັກພວກຫຍ້າ ທັງອາເຈືອງ ແລ້ວກໍທັງນ້ອງອອນເນາະ. ຕອນນີ້ນ້ອງເພິ່ນກໍມາເສຍຫຍ້າເສຍຫຍັງຢູ່ນີ້ ປູກຜັກປູກຫຍັງລາວກໍເນາະ ບໍ່ໄດ້ໄປຫາຢູ່ຫາກິນ ກໍມາບົວລະບັດຂອງປູກຂອງຝັງລາວ. ໂອ້ຍ ດີໆເນາະພີ່ນ້ອງເນາະ. ເອົາ ກໍພໍດີວ່າຄລິບນີ້ເນາະພີ່ນ້ອງເນາະ ກໍທາງເອື້ອຍເຈນກັບທາງແມ່ແກ້ວເນາະພີ່ນ້ອງເນາະ ກໍຝາກຄວາມຄິດຮອດຄິດເຖິງມາອີກມື້ນີ້ກໍພີ່ນ້ອງເນາະ ໃຫ້ທາງໝູ່ຊຽງນີ້ຈັດແຈງຊື້ແນວຢູ່ແນວກິນ ກໍຫຼາຍສິ່ງຫຼາຍຢ່າງຢູ່ເນາະພີ່ນ້ອງເນາະ ມາມອບໃຫ້ທາງນ້ອງອອນ. ເອົາ ດຽວເຮົາຈັ່ງມອບໃຫ້ ແລ້ວກໍເຂົ້າມາເບິ່ງທາງນ້ອງເພິ່ນຄວາມຂະຫຍັນກ່ອນເນາະພີ່ນ້ອງ. ຂອງປູກຂອງຝັງລາວໃກ້ຊິໄດ້ຂາຍ ໃກ້ຊິໄດ້ຢູ່ໄດ້ກິນນີ້ໄດ໋ພີ່ນ້ອງເນາະ. ຈັ່ງໃດກໍຂອບມົກຂອບໃຈ ຂອບຄຸນຂອບຄຸນທາງເອື້ອຍເຈນ ແລະກໍແມ່ແກ້ວນຳເດີເນາະ ທີ່ໄດ້ເຊື່ອໃຈວາງໃຈໃຫ້ທາງຜູ້ຊຽງນີ້ເປັນສະພານບຸນໃຫ້ເນາະ. ກໍຖືວ່າຫຼາຍລອບຫຼາຍເທື່ອຫຼາຍທີເນາະພີ່ນ້ອງເນາະ. ຂອບມົກຂອບໃຈເອື້ອຍກັບແມ່ຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ສົມມຸ່ງມາດປາດຖະໜາເນາະ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ວຽກງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ສາທຸເນາະ. ເອົາ ອັນນີ້ພີ່ນ້ອງ ດຽວເຮົາມາເບິ່ງທາງນີ້ກ່ອນເນາະ. ເຈືອງທາງຈັບກ້ອງໃຫ້. ໂອ້ຍ ເອົາ ເປັນຈັ່ງໃດເນາະ? ສະບາຍດີ. ເອົາ ຖືວ່າເປັນອີກມື້ໜຶ່ງມື້ນີ້ກໍເນາະ. ໂດຍ. ໃສ່ເນາະ ນ້ຳສ້າງນີ້ເນາະ. ໂດຍ. ເອົາ ເປັນແລ້ວ ໂຕ່ງແລ້ວ ແລ້ວກະອັນນີ້ເນາະ. ໂດຍ. ໂຕນີ້ແຫຼະນີ້ເນາະ ເຈົ້າບໍ່ເອົາໄປສ້ອມ ຈືອງ ມີແນວຕິດຢູ່ບໍ່? ມັນບໍ່ໄດ້ຫຼາຍປານໃດນະ ເອົາກໍຕິດມາຕິດທາງໃນພຸ້ນ ບໍ່ຕິດຂ້າງນອກ ຕິດຂ້າງໃນເອົາເດີ. ເອົາຢາງຈອດ. ຊັ້ນກໍເອົາຢາງ ອັນນັ້ນກໍໄດ້ນີ້ ຢາງພລາສຕິກເຮົານີ້ ຈູດກັບໄຟໃຫ້ມັນຢາດປັບ ປັບ ປັບ. ຢາງຕັດເຄື່ອງ. ຖົງຢາງເຮົານີ້ກໍໄດ້. ໂດຍ ນີ້ຖົງຢາງເຮົານີ້ ເຮົາຈູດເຮັດຢາດຍາວໆໆ ໃຫ້ມັນ ເອົາຕອນມັນໜຽວໆນະ ໂດຍ ປາດໃສ່ໂລດ. ໂອ້ຍ ມັນຊິຢູ່ ໜ້ອຍໜຶ່ງ. ມີຢູ່ສອງແຜ່ບໍ່? ແຜ່ໜຶ່ງ. ແຜ່ດຽວເນາະ. ບໍ່ແມ່ນ. ດຽວຈັ່ງ ແລ້ວຈັ່ງເຮັດກໍໄດ້ເນາະ ເອົາມືຖືເມືອກະຕູບເຈົ້າພຸ້ນແຫຼະ ເມືອສ້ອມແຊມ. ດຽວນີ້ກໍດຽວບໍ່ຊຽງຫາອີກເດີ ມື້ນີ້ເດີ. ໂດຍ ດຽວໄປແບກເຂົ້າໃຫ້ທາງນ້ອງອອນ. ໂດຍ ເນາະ ນີ້ແຫຼະໝວກຫາບໍ່ເຫັນ. ຮະ? ໝວກ ໂອ້ຍ ຫາບໍ່ເຫັນ. ໝວກມາຖອດໄວ້ນີ້ ມາຫາເບິ່ງໜຶ່ງ ຫາບໍ່ເຫັນເດ້ເນາະ. ໂດຍ ໂອເຄ ສະ ດຽວບໍ່ຊຽງເຂົ້າໄປ ເຈົ້າເບິ່ງນ້ຳນີ້ກ່ອນກໍໄດ້ເດີ. ໂດຍ ບໍ່ ອັນກະຖາງຢູ່ພຸ້ນວ່າງຢູ່ບໍ່? ຄືບໍ່ໄປເອົາມາອີກລະ ຄຸເຈົ້າ. ໂດຍ ວ່າງ. ໄປເອົາ ແລ່ນໄປເອົາມາເລີຍກໍໄດ້ ໃຫ້ມັນລົດມາຕົງໆໝົດແລ້ວ ໃຫ້ມັນເຕັມ ໄດ້ເປີດທີດຽວເລີຍ. ໃຊ່ເນາະ ໃຊ່ ພໍ່ລຸກແລ້ວບໍ່ ຜັກເຈົ້າ ງ່ອນ ເນາະ ເອົາເນາະ ສະບາຍດີເນາະ. ເສຍຫຍ້າເນາະ. ເສຍຫຍ້າ. ມັນມີຫຍ້າມັນກໍບໍ່ງາມເດ້ນີ້ເນາະ. ໂດຍ. ພຸ້ນພີ່ນ້ອງ ຂີ້ແກບເອົາມາແຕ່ໃສຊະນັ້ນນະ ຂີ້ແກບນະ. ເອົາ ເວລາເຂົາເຈົ້າໄປສີເຂົ້າຫັ້ນບໍ່? ໂດຍ ເອົາບ່ອນເຂົາຕຳເຂົ້າ. ອໍ ໂດຍໆ ເອົາ ໂທດເດີ ອັນນີ້ໄມ້ກ່ອນ. ໂດຍ. ມື້ນີ້ບໍ່ໄດ້ໄປຫາຢູ່ຫາກິນມື້ນີ້ເນາະ. ມື້ນີ້ພັກ. ມື້ນີ້ພັກ. ໂດຍ. ມີການພັກອີກເນາະ. ເອົາ ມີຫຍັງໃສ່ຜັກອັນນີ້ໄດ້ໃສ່ລະ ກິນໄດ້ບໍ່ນີ້? ບໍ່ໄດ້. ເອົາ ມັນຄືມາແນວນີ້ນີ້? ມັນອອກທຳມະຊາດ. ບໍ່ແມ່ນຜັກຂົມອັນນ່າ ໃສ່ເຂົາເຈົ້າໝູກະທະຫຍັງ ບໍ່ແມ່ນບໍ່? ບໍ່ແມ່ນ. ອໍ ໂອ້ຍ ໂອ້ ຂິວແທ້ເນາະ. ເນົ່ານີ້ງາມຜັກ. ເຮົາເຄີຍເຮັດໃສ່ນີ້. ແຕ່ວ່າອັນນີ້ມັນເກີດທຳມະຊາດ ຜັກອັນຫຍ້ານີ້ບໍ່? ໂດຍ ເກີດທຳມະຊາດ. ນີ້ເຮົາປູກ. ເອົາ ລຸກອອກໄປເນາະ. ເຮົາຍັງນ້ອຍ. ຜັກບົວແວວນີ້ແຫຼະນີ້ ມັນຊິແຊບນີ້ ຜັກບົວນ້ອຍນີ້. ໂດຍ. ຄັນວ່າໂຕໃຫຍ່ໜຶ່ງມັນຊິບໍ່ຄ່ອຍແຊບປານໃດ. ຍັງບໍ່ໄດ້ໃຫຍ່. ເຮົາມື້ນີ້ພັກຜ່ອນກະເຮັດສວນ ເສຍຫຍ້າຜັກນີ້. ປູກເບິດເລີຍແຖວນີ້ເນາະ. ໂດຍ. ຂະຫຍາຍໄປເບິດເລີຍໂລດ. ເຮົາຊິປູກໝົດນີ້ ຍັງບໍ່ໄດ້ໃຫຍ່ສ່ຳນີ້ ໝາກເຜັດເຮົາ. ເຮົາປູກແຖວເຮືອນເຮົາຍັງບໍ່ໄດ້ໃຫຍ່ສ່ຳນີ້ ຍັງນ້ອຍໆ. ຄັນໃຫຍ່ສ່ຳນີ້ເຮົາໄປປູກໝົດນີ້ເລີຍ. ໃຫ້ມັນຂະຫຍາຍອັນຈັກໜ້ອຍກ່ອນເນາະ. ໂດຍ. ເພາະວ່າອັນຮົ້ວນີ້ກະ ໂອ້ ແໜ້ນໜາເນາະ. ໂດຍ. ຄັກຢູ່ ຮົ້ວຕາໜ່າງໄປຊີ້ກະພີ່ນ້ອງ ຄັກຢູ່ດອກ. ໄດ້ຢູ່ ໄດ້ຢູ່ແບບຊີ້. ຕາໜ່າງປະມານສອງກໍພຸ້ນບໍ່ຈັກອັນນີ້ເນາະ. ໂດຍ. ອັນລູກເຕົ້າໄດ້ໃສ ຢູ່ພຸ້ນບໍ່ ຢູ່ນຳເອື້ອຍບໍ່? ນອນ. ນອນບໍ່? ໂດຍ. ລາວຢູ່ເຮືອນເຮົາຫຼາຍ ລາວເປັນສົມ. ອໍ ມີຄົນຢູ່ເຮືອນຫຼາຍຊັ້ນບໍ່? ໂດຍ. ໂອ້ ມີຊຸມແຊວມື້ນີ້ເນາະ. ລາວກິນສົມ. ໂດຍ ເອົາຊະເນາະ ດຽວອັນນັ້ນ ມື້ນີ້ກະມີແນວມາມອບໃຫ້ອີກຄືເກົ່າມື້ນີ້ເດີນ້ອງເດີ. ໂດຍ. ທາງເອື້ອຍເຈນກັບແມ່ແກ້ວເນາະ ເພິ່ນຝາກ ໂດຍ ຄວາມຄິດຮອດຄິດເຖິງມາຄືເກົ່າອີກມື້ນີ້ກະເນາະ. ໂດຍ. ດຽວຈັ່ງພຸ້ນລະ ແຕ່ວ່າເຮົາຊິໃຫ້ທາງອາເຈືອງໄປນັ້ນລະ ເພິ່ນພາອາເຈືອງຄືເກົ່າ. ໂດຍ. ໄປເບິ່ງນຳກັນເນາະ. ວານນີ້ກໍໄປຫາທາງເວົ້າຕະໂລະ ແຕ່ບໍ່ຢູ່. ໂດຍ. ເນາະ. ຍັງໂຕໜຶ່ງ ປາເຮົາ ເຮົາໄວ້ໃຫ້ລູກກິນ. ໂດຍ ໄປ ຊະດຽວເຮົາຈັ່ງມາເສຍຕໍ່ກໍໄດ້ເນາະ. ໂດຍ. ຍ່າງໄປພຸ້ນກໍໄດ້ ນີ້ໄປເບິ່ງທາງອາເຈືອງຕົງນ້ຳ ແລ້ວກໍຈັ່ງລະເມືອເອົາເຄື່ອງ. ໂດຍ. ເມືອແລ້ວ ຄືງົງແທ້ເປັນນີ້ໃດ ຫາເສຍຫາໄວ້ ໃສ່ສະບິງຄັກແນ່ແທ້ ຍັງບໍ່ໄດ້ຈູດ ເອົາປິດຮົ້ວໄວ້ກ່ອນ ດຽວມີຫຍັງເຂົ້າ ດຽວຈັ່ງມາເສຍຕໍ່ ບໍ່ປິດບໍ່? ໂດຍ ປິດ ປິດໄວ້ກ່ອນກໍໄດ້. ປາດໂທ້ ທາງນີ້ກໍເນາະ ເອົາ ເປີດໄວ້ຫຼາຍໆໂລດ. ເບິດເທົ່ານີ້ບໍ່? ໂດຍ ບໍ່ມີອີກເນາະ. ລູກເນຍໄຕ ສະໄຕ ນີ້ເລີຍ ຈັກອີກກະຖັງສອງກະຖັງນະ ຄັກຢູ່ດອກ. ຮະ ເຈົ້າຕິດແລ້ວ. ໂອ້ຍ ຍັງ ຫາແນວມາຕິດໃສ່ ບໍ່ໄດ້ກັນ. ເຮົາກຳລັງຊິໄປຫາໜໍ່ໄມ້ ມື້ນີ້ບໍ່? ໂດຍ ອ້າວ ກິນແກງໜໍ່ໄມ້. ແກງໜໍ່ໄມ້ເນາະ. ໂດຍ ໄປພຸ້ນລະ ດຽວຈະເອົາເຈືອງມາພຸ້ນລະ ໄປນຳກັນ ເຈືອງນຳກັນ. ບໍ່ໄດ້ມີບັນຫາຫຍັງວ່າ ຕັ້ງແຕ່ຕິດຕັ້ງເມື່ອວານນີ້ນ້ຳລະ? ໂດຍ ບໍ່ມີບັນຫາຫຍັງ ສຽບງ່າຍປົກກະຕິເລີຍເນາະ. ໂດຍ ມັນບໍ່ໄດ້ຕິດໆຂັດໆບໍ່? ໂດຍ ສະດວກສະບາຍຢູ່ເນາະ. ໂດຍ ດີແລ້ວເນາະບັດນີ້. ໂອ້ ນີ້ກໍສວນຜັກເນາະ. ໄປເຈີໄວ້ພຸ້ນລະເນາະ. ປິດແລ້ວບໍ່ນ້ຳ? ໂດຍ ປິດແລ້ວ. ປ້າ ຍັງນະ ເຕັມເຮືອນຢູ່ເນາະ. ໂດຍ ໂອເຄ ອ່ະ ມາພີ້ກ່ອນກໍໄດ້ ນ້ອງອອນເຮົາ. ໂອ້ ເດັກນ້ອຍຫຼາຍແທ້ເນາະ. ລາວກິນສົ້ມ. ເພິ່ນພາກັນແລ້ວວຽກເບິດແລ້ວບໍ່? ໂອ້ໂຫ. ວ່າຢາກຫຼົບລ້ຽງເດັກນ້ອຍແດ່ຈັກໜ້ອຍ ພີ່ນ້ອງ. ຖ່າຍຄລິບ ມື້ວານນີ້ໄປບ້ານຕະໂລະນັ້ນ ຖອດສົ້ງອອກ ເຈີຈັບກ້ອງ ກໍບໍ່ລອດ. ວານນີ້ໄລ່ຕັດຄລິບອອກ ບໍ່ເຫັນແຈ້ງ. ແຕ່ວ່າມັນມົວໆເນາະ. ເນາະ ຈັ່ງໃດຊັ້ນ ຄັນວ່າເດັກນ້ອຍເພິ່ນບໍ່ຖອດເສື້ອຖອດຜ້າຖອດແພກໍໄດ້ຢູ່ ພີ່ນ້ອງເອີຍເນາະ. ອັນບອກເພິ່ນແດ່ເດີຫຼ້າເດີ. ໂດຍ ຕັ້ງເລີຍອອນ. ອ່ະເນາະ ກະດຽວຊິເອົາເຄື່ອງຂອງຂຶ້ນໄປໄວ້ເທິງພຸ້ນແຫຼະເນາະ. ໂດຍ ດຽວຈັ່ງອັນນ່າ ອັນນີ້ທາງເອື້ອຍກັບແມ່ເພິ່ນ. ມາ ຊິແບກໄດ້ຢູ່ບໍ່? ຮອບນີ້ແບກເອງເດີ. ເອົາບໍ່? ແທ້ເດ້ນີ້ເນາະ. ເອົາ ກຶບ ຍິນມື້ວານນີ້ວ່າເຂົ້າເບິດຊັ້ນບໍ່? ໂດຍ. ເຂົ້າສານນີ້ບໍ່? ໝົດ. ພໍດີເລີຍຊັ້ນມື້ນີ້ເນາະ. ໂດຍ. ມາທັນວັນເວລາພໍດີເລີຍ. ຮອບກ່ອນໜ້າກໍເຂົ້າສານເບິດ ຮອບນີ້ກໍມາທັນ. ມື້ນັ້ນເຮົາໄປສອນ ມື້ນັ້ນນັ້ນເຮົາຂໍເຂົ້າເຮືອນນ້ອງເຮົາ. ຂໍເຂົ້າ? ໂດຍ. ຢູ່ບ້ານພຸ້ນບໍ່? ນີ້ນ້ອງສອນນີ້. ອໍ ຂໍເຂົ້າຢູ່ເຮືອນນ້ອງສອນນີ້ບໍ່? ໂດຍ. ລູກເຮົາຂໍນຳພໍ່ປູ່. ພໍ່ປູ່ເຮົາໃຫ້. ຂໍເຂົ້າເນາະ. ໂດຍ. ເອົາ ກໍຖືວ່າມາມອບໃຫ້ມື້ນີ້ຈຳນວນອີກໜຶ່ງກະສອບເນາະ. ໂດຍ. ແລ້ວກະແນວຢູ່ແນວກິນອີກຄືເກົ່າເນາະ. ເບິ່ງເດີ ດຽວອ້າຍຊິຈັດແຈງໃຫ້ເບິ່ງກ່ອນ. ອັນນີ້ນ້ຳ ດຽວຊິໄປເຮືອນອາເຈືອງພຸ້ນ ອັນນີ້ພີ່ນ້ອງ ກະລຳ. ໂດຍ. ເນາະ. ເຂົ້າ ນີ້ ອັນນີ້ບໍ່ແມ່ນຊີ້ນເດີ ເປັນໜັງເດີ. ໂດຍ. ອັນນີ້ໄຂ່ໄກ່. ເອົາ ອັນນີ້ຝາກໃຫ້ທາງຊື້ຮ້ານເອື້ອຍເພິ່ນແຖມໃຫ້ນີ້ພີ່ນ້ອງ ອົບຍິ້ມ ໃຫ້ເດັກນ້ອຍຢູ່ນີ້ເດີ. ໂດຍ. ແບ່ງກັນຄົນລະອັນສອງອັນ. ນີ້ແຫຼະ ເພິ່ນຊື້ຫຼາຍແລ້ວ ເອື້ອຍເພິ່ນເອົາມາໃຫ້. ໂອ້ໂທ້ ເອົາເນາະ ຈັກແມ່ນຫຍັງແລ້ວ ເລີຍຂຶ້ນໄປເບິ່ງນຳກັນອີກຢູ່ເທິງ. ອັນນັ້ນເປັນຖົງຍັງຊີບອັນນັ້ນເນາະ ເອົາໄວ້ຫັ້ນລະ. ຕຸກແກລອນເປົ່າເອົາບໍ່? ໃຜຢາກໄດ້? ຍັງມີໃໝ່ຢູ່ເດ້ ບໍ່ຊຽງເອົານ້ຳເທໃສ່ລ້າງລົດໝູ່ບ້ານ. ຄັນເອົາແລ້ວຈັ່ງມາເອົາເດີ ເອົາໄປກອກນ້ຳກອກຫຍັງ. ໄປ ບາດນີ້ເຮົາມີແຕ່ວ່າຂົນຂຶ້ນເນາະ. ຄືຢາກຢ້ານຫຍັງແທ້ນີ້ເນາະ. ດີໃຈ ດີໃຈ. ໂດຍ. ໂອ້ ດີໃຈກັນເບິ່ງ ຄືຢ້ານຄືຫຍັງແທ້ເນາະ. ອັນເຮືອນນີ້ກໍເຂົາເຈົ້າມາຕຳກິນສົ້ມກິນຫຍັງຢູ່ນີ້ເຕັມຢູ່ພີ່ນ້ອງ ມີແຕ່ວ່າອັນຂຶ້ນໄປເທິງພຸ້ນເນາະ. ໂດຍ ເຮົາ ພູດຄຸຍນຳກັນອີກ ນອນດອກສົນແຈວໃຄ. ໂອເຄ ສາມາດ ດຽວລົບກວນທາງອາເຈືອງອີກຄືເກົ່າເນາະ. ໂດຍ ໄປເຮົາບາດນີ້ ເອົາຕົວໃດຂຶ້ນກ່ອນ? ພຸ້ນລະ ຂຶ້ນເທິງພຸ້ນລະ ໄປ. ກະເຊີນເລີຍເຈີເຈົ້ານີ້ຕິ. ຫຶ ແນວໃດເກາະ? ວ່າອັນນັ້ນ ປູສາກ ປູສາກ. ຫຶ ປູຫຍັງ? ປູສາດໃນເຮືອນ. ອໍ ປູສາດ. ໂດຍ. ກໍຂຶ້ນໄປປູກໍໄດ້ຊັ້ນເນາະ ໄປ. ໂດຍ. ໄປ ຂຶ້ນໄປປູກ່ອນເດີ. ໂອ້ ຄືຕື່ນເຕັ້ນເດ້ເນາະ. ກໍຕື່ນເຕັ້ນພີ່ນ້ອງເອີຍເນາະ. ປົກກະຕິແລ້ວເນາະ ນີ້ຢູ່ນຳກິນເບິ່ງພີ່ນ້ອງ. ແມ່ນເບິດເລີຍນີ້ເນາະ ໄຂ່ນີ້ຫ້າແຜງພຸ້ນເດ້ນີ້ນະ ຫ້າແຕະ ເຂົ້າເນາະ ຢູ່ໃນກິນ. ເອົານະ ໄກ່ເອີຍ ປາເອີຍນະ ເຮັດແຈ່ວ. ໄປ ດຽວເຮົາເອົາຂຶ້ນເລີຍກໍໄດ້ເຈົ້າ ໄປ ເອົາອັນນີ້ກໍໄດ້ ເອົາໄຂ່ນີ້ກໍໄດ້ ເອົາຈັ່ງໃຫ້ລາວລົງມາຂຶ້ນ ປູບໍ່ນະ. ໂອ້ ໜັກເດ້ ໄປ. ແຕກບໍ່? ໂຈມເອົາໄດ້ລະ ຢ່າໄປຫິ້ວເດ້ ລອຍໄດ້. ປຶບ ເອົາໄວ້ແຈຫັ້ນແຫຼະ. ໂອ້ ຖົງໜໍ່ໄມ້ກໍເນາະ ໂພດແທ້ນີ້ບໍ່? ເອົາ ລຽງໄວ້ຫັ້ນແຫຼະ. ເປັນປ່ຽງຢູ່ເນາະ. ໂດຍ. ເອົາ ໂອເຄ ໄດ້ແລ້ວຫັ້ນເນາະ. ໄປເອົາເຄື່ອງໂລດບັດນີ້. ອົມຍິ້ມ ອົມຍິ້ມ ຖືໄປໂລດອັນນັ້ນນະ. ອໍ ເຈືອງເອົາເຂົ້າບໍ່ບາດນີ້? ສອງມື້ແລ້ວເດ້ນີ້ເນາະ. ເອົາ ເມື່ອວານນີ້ກໍສອບໜຶ່ງ ມື້ນີ້ກໍອີກສອບໜຶ່ງ. ເຮັດ ໂອ້ໂຫ ໄປເຮົາ ເອົານີ້ຂຶ້ນ ຍົກພື້ນນຳເດີ. ໂດຍ. ດຽວມັນຊິຂາດ. ທອງເອີຍ. ໄປ ຂຶ້ນໄປເທິງກ່ອນກໍໄດ້ ຄົນນ້ອຍນອນເນາະ. ໂດຍ. ໂອເຄ ເອົາເຈືອງບາດນີ້ ຈັບເຈົ້າ. ເອົານັ່ງລົງ. ໂອ້ຍ ອາບນ້ຳມາຈັກບໍ່? ໃຜບໍ່ອາບນ້ຳ? ແມ່ນແລ້ວນີ້. ໂອ້ຍເນາະ ເອົາເບິ່ງເດີ ກະຫຼ່ຳນີ້ກໍ ເອົາ ແລ້ວແຕ່ເຈົ້າຊິເຮັດກິນເດີ. ໂດຍ. ຕົ້ມໃຫ້ລູກ ຫຼືວ່າຈັ່ງໃດກໍຈັ່ງວ່າກັນ. ອັນນີ້ເອົາໄວ້ໃຫ້ແຈກໃຫ້ເດັກນ້ອຍອົມຍິ້ມ. ອັນນີ້ໜັງອັນສາມມັດ ສາມມັດ ຄືສີ່ມັດແຫຼະ ຢູ່ນີ້ແຫຼະ. ເອົາໄປຈີ່ ເອົາໄປທອດກໍໄດ້ເດີ. ໂດຍ. ມັນເປັນໜັງງົວພີ່ນ້ອງ ວ່າຊິຊື້ເປັນຊີ້ນນະບໍ່ມີ. ເອົາ ອັນນີ້ໄຂ່ ອັນນີ້ ໂອ້ ຫ້າແຕະນີ້ໃຊ້ເວລາ ເວົ້າໂທດເດີ ຕອນກິນນີ້ເຫິງເຕີບບໍ່? ເຫິງ. ກໍປະມານຈັກມື້ລະ? ປະມານ ປະມານ 20 ມື້. 20 ມື້. ໂດຍ. ເພາະວ່າແຜງໜຶ່ງນີ້ມັນມີຢູ່ 30 ເນາະ. ໂດຍ. ກໍຖືວ່າໃຊ້ເວລາເຫິງກັນຢູ່ເນາະ. ກິນກັນຢູ່ ມີແຕ່ທອດໄຂ່ນີ້ແຫຼະພີ່ນ້ອງ ພໍໄດ້ເວລາລູກໄປຮ່ຳໄປຮຽນ ເຮັດກິນງ່າຍເນາະ. ທາງນ້ອງພອນລາວກໍທອດເຮັດກິນເອງເລີຍລູກເຈົ້າເນາະ. ໂດຍ. ງ່າຍຢູ່ ເຮັດແນວກິນຍາກນີ້ກໍຄືວ່າແຫຼະ. ມາພີ້ລູກ ມານັ່ງພີ້. ເອົາໄປໄໜຢູ່? ມາເລັວ. ນາຍ ປ້ອນນາຍ ປ້ອນນາຍ. ເອົາມາ ມາ ມາ ໄປທາງໃດກໍມາລູກ ມາເລັວໆ. ຊື່ຫຍັງເກາະຜູ້ນີ້? ວັນທອງ. ວັນທອງ. ໂດຍ. ວັນທອງສອງໃຈເນາະ. ແຕ່ວ່າໜ້າມຸມແດ່ຈັກໜ້ອຍພີ່ນ້ອງເອີຍ. ວັນທອງນີ້ບໍ່ເອົາແບບນີ້. ອາບນ້ຳແລ້ວບໍ່? ຍັງ. ໄປຫາອາບນ້ຳເດີ. ເອີຍ ວັນທອງນີ້ເນາະ. ເຈົ້າລາວຢາກໄດ້ໂຕນີ້ໄປຈັກບໍ່? ເອົາລອງເບິ່ງຢູ່ຫະ. ເອົາໄປຝາກໝູ່ນຳເດີ. ໄປເອົາໄປອັນຍ້ອນນະ. ອໍ ເບິ່ງເນາະ ສີມັນຄັກແທ້ນີ້. ອັນຍ້ອນນະ. ໄປ ມີຫຼາຍອັນຢູ່ ນະ. ປີກ ເອົາໄປ. ຂໍອະນຸຍາດເດີລູກ. ໂດຍ ໂດຍ ບໍ່ເປັນຫຍັງຫຼາ ເອົາໂລດ. ອັນນີ້ນ້ຳມັນພືດ ເອົາໄວ້ທອດນົມ. ເປັນນົວກໍບໍ່ໄດ້ເນາະ ກະແນວກິນແນວຫຍັງມອບຄືເກົ່າຫັ້ນແຫຼະເນາະ. ເປັນຂອງທີ່ບໍລິໂພກອັນນີ້ພີ່ນ້ອງ ເພາະວ່າເກັບໄວ້ນານແດ່ເນາະ. ໂອ້ ຄັນວ່າມີຕູ້ເຢັນນີ້ກໍບໍ່ ຄັນວ່າມີຕູ້ເຢັນກໍບໍ່ມີແນວແຊ່ອີກໄດ໋ນີ້ເນາະ. ໂດຍ ພໍດີຊິເປືອງໄຟຊື່ໆ ພີ່ນ້ອງ ອາກາດກໍໜາວ. ເອົານ້ຳກ້ອນນີ້ກວ່າເນາະ ບໍ່ເວົ້າເຖິງວ່າມີຕູ້ເຢັນຫັ້ນນະ. ເອົາ ທາງນ້ອງສອນນີ້ຢູ່ອີກບໍ່ມື້ນີ້? ບໍ່. ເຫັນຢູ່ບໍ່? ບໍ່ໄດ້ຢູ່. ໄປໃສອີກລະ? ເນາະ ໄປເຮັດວຽກເຮັດງານໄດ້ນ້ອງສອນເນາະ. ໂດຍ. ໂອເຄ ເນາະ ກະຖືວ່າແນວກິນແນວຢູ່ແນວຢາກນີ້ແຫຼະພີ່ນ້ອງ ສຳຄັນເນາະ. ແຕ່ວ່າຫຼັກປັດໄຈເລີຍກໍເຂົ້າເນາະ ເຂົ້ານີ້ ໂອ້ ເຫັນເວົ້າແລ້ວພີ່ນ້ອງ ທາງເທິງນີ້ເພິ່ນ ທາງພີ້ນີ້ເພິ່ນຊິເນັ້ນເຂົ້າ ແນວກັບນີ້ຊິບໍ່ປານໃດເນາະ. ໂດຍ. ເນັ້ນເຂົ້າເດ້ ເຂົ້ານີ້ກໍກິນແທ້ກິນວ່າເລີຍພີ່ນ້ອງ ກັບນີ້ຊິບໍ່ຄ່ອຍເນັ້ນປານໃດ. ບັດຄົນລາວເຮົາບັດຈະໄປເນັ້ນກັບ ບັດເຂົ້າບໍ່ຄ່ອຍກິນ ມັນໂດດສັບຂະດັບກັນ. ຄືແຕ່ບ້ານບໍ່ຊຽງນະ ບໍ່ເນັ້ນກັບເດ້ ເຂົ້າບໍ່ຄ່ອຍກິນ ເນັ້ນພວກກັບແກ້ມຫັ້ນນະ. ວ່າຢູ່ທາງເທິງພີ້ເພິ່ນວ່າເນັ້ນເຂົ້າຫຼາຍ ເນັ້ນເຂົ້າ ເຂົ້ານ້ຳ ເຂົ້າກິນນີ້ແຫຼະພີ່ນ້ອງ ເປືອງແດ່ເນາະ. ແບບເຮົາລູກຫຼາຍເດ້ ເຮົາກໍກິນ ລູກເຮົາກໍແບບກິນຕະຫຼອດ ເດັກນ້ອຍກິນ ກັບເຂົາເຈົ້າກໍກິນເຂົ້າເກັ່ງແດ່ເນາະ. ໂດຍ. ແບບຄ້າຍໆວ່າເນັ້ນເຂົ້າ ຄືບໍ່ຊຽງເວົ້າຫັ້ນນະພີ່ນ້ອງ. ຄືຢູ່ບ້ານບໍ່ຊຽງລູກຫຼາຍກໍບໍ່ໄດ້ກິນເຂົ້າເດ້. ໂດຍ. ກິນແຕ່ກັບເດ້. ໂດຍ. ກິນແຕ່ກັບ ກິນຫຼິ້ນກິນຫຍັງໄປພຸ້ນເດ້ ເພິ່ນບໍ່ໄດ້ອັນນີ້ເດ້. ມັນສະຫຼັບກັນເນາະ. ເບິ່ງກ່ອນພີ່ນ້ອງເອີຍ. ອັນນີ້ບໍ່ຊຽງບໍ່ໄດ້ຊື້ເບິດພີ່ນ້ອງເອີຍ ເຫຼືອຢູ່ 200,000 ຊື້ເຄື່ອງຂອງນີ້ແຫຼະເນາະ ເບິດໄປຫຼາຍເຕີບພີ່ນ້ອງເອີຍ. ເພາະວ່າຊື້ເຂົ້າຊື້ໄດ້ຢູ່ໄດ້ກິນເບິດນີ້ແຫຼະເນາະ. ເອົາ ອັນນີ້ເຫຼືອຈາກຊື້ເຄື່ອງຂອງນັ້ນລະເດີ ດຽວເຈົ້າເອົາໄປມອບເອົາໄວ້ໃຊ້ຈ່າຍໃນຄອບຄົວ ຫຼືວ່າຈ່າຍຄ່າໄຟທາງຊ່ອຍນ້ອງນຳເນາະ. ໂດຍ. ຫຼືວ່າຄ່ານ້ຳປະປາເຈົ້າຫັ້ນນະເດີ. ໂດຍ. ຫຼືວ່າແລ້ວຂຶ້ນຢູ່ກັບເຈົ້າ. ເອົາ ໃຫ້ອ້າຍນະ. ບໍ່ໄດ້ ອັນນີ້ເງິນຊື້ອັນນີ້ເດ້ ເງິນຈາກທາງແມ່ກັບເອື້ອຍເພິ່ນຝາກອັນນີ້ ເພິ່ນມາຊ່ອຍເຈົ້າ ແຕ່ວ່າທາງເອື້ອຍກັບແມ່ເພິ່ນກໍໃຫ້ບໍ່ຊຽງຢູ່ແລ້ວ. ໂດຍ. ເພິ່ນໃຫ້ຄ່ານ້ຳມັນຊື້ຢູ່ຊື້ກິນຢູ່ແລ້ວ ແຕ່ວ່າອັນນີ້ມັນເປັນຂອງສ່ວນຂອງທາງເຈົ້າເນາະ. ໂດຍ. ເອົາ ເອົາ ຮັບເອົາເດີ. ຂອບໃຈຫຼາຍໆເດີ. ເອົາ ຫັ້ນແຫຼະເນາະ ກະມີແຕ່ວ່າຕາມນັ້ນແຫຼະບາດນີ້. ໂດຍ ເຮົາ ຂອບມົກຂອບໃຈທາງແມ່ແກ້ວເນາະ ກັບເອື້ອຍເຈນ ແມ່ແກ້ວກັບເອື້ອຍເຈນເດີ ທີ່ຝາກເຂົ້າຝາກໄຂ່ແດ່ ໝີ່ແດ່ ໃຫ້ເຮົາ ໃຫ້ລູກເຮົາທີ່ລ້ຽງຊ່ອຍເຮົາ. ຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ ຍຸຍືນຍາວ, ຂໍໃຫ້ຢູ່ເຢັນເປັນສຸກ, ຂໍໃຫ້ສຸກກາຍສະບາຍໃຈ, ຂໍໃຫ້ໂຊກໝານລ່ຳລວຍ, ຂໍໃຫ້ເທວະດາຮັກແພງຫຼາຍເດີ. ສາທຸ. ທັງບ່າວສຽງນຳເດີ, ຂໍໃຫ້ບ່າວສຽງໄປໃສມາໃສໃຫ້ລອດປອດໄພ, ຂໍໃຫ້ບ່າວສຽງໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ເທວະດາຮັກແພງຫຼາຍ ແລະ ທັງໝົດຄອບຄົວເອື້ອຍເຈນກັບແມ່ແກ້ວ, ຂໍໃຫ້ເທວະດາຮັກແພງຫຼາຍ ທັງບ່າວສຽງນຳເດີ. ສາທຸ. ໂດຍ ແລ້ວກະພຸ້ນແຫຼະ ຂອບໃຈທາງມືກ້ອງເຮົານຳແດ່ເນາະ. ໂດຍ. ມາແບກເຂົ້າມາໃຫ້ພຸ້ນແຫຼະ. ໂດຍ ເດີ. ຂອບໃຈທາງເຈືອງຫຼາຍໆເດີ ທີ່ແບກຊ່ອຍເຮົາເຂົ້າ ຜູ້ດຽວເຮົາຊິບໍ່ໄຫວແຫຼະ. ເອົາ ຫັ້ນແຫຼະເນາະ. ຂອບໃຈຫຼາຍໆນະ. ມາລູກ ມານັ່ງຈັກປີລູກ. ນະ ບາດນີ້ມີແຕ່ວ່າຈັດແຈງເອົາເດີເຈົ້າເດີ. ໂດຍ. ວ່າຈັ່ງຄຸຍນຳກັນ ມື້ເຊົ້າກໍຊິໄປວຽກຕໍ່ອີກກ່ອນເນາະ. ໂດຍ. ໄປເນາະ ມີແຕ່ວ່າຢູ່ດີມີແຮງ ສະບາຍດີເນາະ. ໂດຍ ສະບາຍດີເດີ. ໂອເຄ ດຽວລົງໄປຕໍ່ກັນຢູ່ລຸ່ມພຸ້ນບາດນີ້. ຫາກິນເຂົ້າກ່ອນ. ເອົາ ພາກັນກິນໂລດລະ. ໂດຍ. ໂລດ ໂລດ. ເສຍງຂອງໄມ້ນີ້ ໂອເຄ ໄປເນາະ. ໄດ້ບາດນີ້ພີ່ນ້ອງ ໄປວຽກຕໍ່ອີກກ່ອນເນາະ. ມື້ນີ້ ໂອ້ ມີນັດໝາຍຫຼາຍຢ່າງມື້ນີ້. ໃຜວ່າອາບນ້ຳກິນນີ້ ອາບຈານກິນນີ້ ຮະ? ບໍ່ ນ້ອງຮັງບໍ່? ບໍ່ແມ່ນດອກ ເຂົາຊິເວົ້າວ່າເຮົາພີ້ຍັງບໍ່ທັນອາບ. ໄປ ຫັ້ນແຫຼະພີ່ນ້ອງເນາະ ລົມບໍ່ ລົມເຢັນມື້ນີ້ເນາະ. ເອົາ ມີແຕ່ວ່າຄລິບນີ້ກະນີ້ແຫຼະພີ່ນ້ອງເນາະ ໄດ້ຮັບໄດ້ຊົມນຳກັນເນາະ ເອົາຄວາມສຸກກາຍສະບາຍໃຈເນາະ ທີ່ທາງຜູ້ໃຫຍ່ມອບໝາຍມອບງານໃຫ້ເດີເນາະ ກໍໄດ້ຮັບຈອດເຖິງເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ທາງແມ່ລູກສີ່ ທາງນ້ອງອອນ ພີ່ນ້ອງເນາະ ເນັ້ນເຂົ້າແນວນ້ຳແນວຢູ່ແນວກິນນີ້ແຫຼະພີ່ນ້ອງເນາະ. ເອົາ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍເຈນ ແລ້ວກໍທາງແມ່ແກ້ວຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເນາະ. ວຽກງານການສ້າງທີ່ທາງເອື້ອຍກັບແມ່ເຮັດວຽກໃນຕອນນີ້ ກໍຂໍໃຫ້ເລື່ອນຂັ້ນ ໃຫ້ປະສົບຄວາມສຳເລັດຕະຫຼອດປີ ແລະ ຕະຫຼອດໄປເນາະ. ໜຶ່ງມາກໍສຳຄັນກໍຄືສຸຂະພາບຮ່າງກາຍເນາະ ຂໍໃຫ້ອາຍຸໝັ້ນຂວັນຍືນ ບໍ່ໃຫ້ມີໂລກໄພໄຂ້ເຈັບມາວຽດມາຖາມ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງຕະຫຼອດໄປເນາະ. ພ້ອມທັງພໍ່ແມ່ພີ່ນ້ອງ FC ເຮົາ ທີ່ຕິດຕາມ ແລະກະຮັບຊົມເປັນກຳລັງໃຈໃຫ້ຕະຫຼອດມາເດີພີ່ນ້ອງເດີເນາະ. ເອົາ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າເນາະ. ສຸກກາຍສະບາຍໃຈ ທັງຜູ້ໃຫ້ ແລະກະທັງຜູ້ຮັບເນາະ. ສະບາຍດີພີ່ນ້ອງເອີຍເນາະ.